ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງນຸດມະນີສາວລາວເດີ້. ສະບາຍດີປີໃໝ່ເນາະ, ມື້ນີ້ກໍເປັນມື້ວັນປີໃໝ່ເນາະຈ້າພີ່ນ້ອງ. ສາວນຸດກໍເປັນຄົນລາວຄົນໜຶ່ງເນາະ ທີ່ມາເຮັດງານຢູ່ໄທພີ່ນ້ອງ, ແລ້ວກະມື້ນີ້ກໍເປັນມື້ຂຶ້ນປີໃໝ່ ຊຶ່ງເຈົ້ານາຍເນາະ ເພິ່ນກະຊວນພະນັກງານທຸກຄົນ ຫຼືວ່າລູກນ້ອງທຸກຄົນເນາະ ມາຈັດງານວັນຂຶ້ນປີໃໝ່ນັ້ນເອງ. ເຊິ່ງງານນີ້ກໍເປັນນ້ອຍໆເນາະທຸກຄົນ, ແບບໄປຊື້ຂອງໃນຕະຫຼາດ ແລ້ວກໍມາເຮັດກິນກັນເອງເນາະ. ເຈົ້ານາຍເພິ່ນກໍຈະຖາມວ່າ ຈະໄປກິນຢູ່ນອກຮ້ານ ຫຼືວ່າຊິກິນຢູ່ໃນຮ້ານດີ, ເພາະວ່າເພິ່ນໃຫ້ລູກນ້ອງເລືອກເນາະ ວ່າຊິຈັບຂອງຂວັນຫັ້ນນະ ໄປຈັດຢູ່ທາງນອກບໍ່ ຫຼືວ່າຊິຈັດຢູ່ບ່ອນເຮັດວຽກເນາະ. ມື້ນີ້ເຈົ້ານາຍເພິ່ນກໍເລີຍ ລູກນ້ອງເພິ່ນກໍຢາກຈັດຢູ່ໃນຮ້ານດີກວ່າ ເພາະວ່າຊ່ອຍກັນເຮັດກັບເຂົ້າ ແລ້ວກໍຈັບຂອງຂວັນ ຈັບສະຫຼາກຂອງຂວັນເນາະ. ເຊິ່ງຂອງຂວັນໃນມື້ນີ້ກໍຄືຈັ່ງແບບຊື້ຂອງຂວັນແລ້ວກໍມາແລກກັນເອງເນາະທຸກຄົນ. ແລ້ວກໍເຈົ້ານາຍນຳ ເພິ່ນກໍມາຮ່ວມເນາະທຸກຄົນ. ແຕ່ວ່າຂອງກິນອີ່ຫຍັງຕ່າງໆ ເຈົ້ານາຍເພິ່ນກໍລ້ຽງເນາະ ລ້ຽງນ້ອງໆທຸກຄົນເລີຍ. ບັນຍາກາດໃນງານກໍອົບອຸ່ນເນາະ. ຕອນນີ້ກໍຈັດງານປີໃໝ່ເນາະທຸກຄົນ, ແຕ່ວ່າໃນມື້ປີໃໝ່ອີ່ຫຼີຫັ້ນນະ ລູກຄ້າຫຼາຍເນາະ ກໍເລີຍພາກັນມາຈັດຢູ່ຫຼັງປີໃໝ່ເນາະພີ່ນ້ອງ, ແລ້ວກໍສະຫຼອງປີໃໝ່ດ້ວຍການຈັບສະຫຼາກຂອງຂວັນເນາະ ວ່າໃຜຊິໄດ້ຂອງໃຜ ເໝືອນຊື້ຂອງຂວັນຫັ້ນແຫຼະ ແລ້ວກໍມາຈັບແລກຂອງຂວັນກັນ ປະມານນີ້. ແຕ່ວ່າບັນຍາກາດໃນງານກໍຄຶກຄັກສະໜຸກສະໜານເນາະທຸກຄົນ, ເພາະວ່າເຮົານະມາເຮັດກັບເຂົ້າ ແລ້ວກໍກິນກັບເຂົ້າຢູ່ໃນນີ້ເນາະ, ແລ້ວກໍຊ່ອຍກັນເກັບ ຊ່ອຍກັນລ້າງຫັ້ນນະ. ຫຼັງຈາກນັ້ນກໍພາກັນມາສະໜຸກສະໜານຫຼິ້ນເກມເນາະທຸກຄົນ. ແລະນີ້ເນາະ ກ່ອນຈະໄປຈັບຂອງຂວັນກັນກໍພາກັນມາຫຼິ້ນເກມກ່ອນ ຈັກເກມສອງເກມເນາະ, ເພາະວ່າຈະແບ່ງເປັນສາມທີມ ແບບທີມຊ່າງພາບ, ທີມແຕ່ງໂຕ ແລ້ວກະທີມແຕ່ງໜ້າເນາະທຸກຄົນ ວ່າໃຜຊິຊະນະເນາະ. ໂດຍງານນີ້ທີ່ຈັດຂຶ້ນເນາະ ເຈົ້ານາຍເພິ່ນກໍໃຈດີກັບລູກນ້ອງຫຼາຍເນາະ, ເພິ່ນວ່າໃຫ້ເອົາຄອບຄົວມານຳໄດ້ເນາະ, ເພາະວ່າເພິ່ນຈັດບໍ່ແມ່ນໃນນາມແບບບໍລິສັດເນາະ, ຈັດແບບໃນນາມຄອບຄົວ family ແບບນີ້, ຜູ້ໃດທີ່ແບບຢາກເອົາຄອບຄົວມາກໍສາມາດເອົາມາໄດ້ເນາະ. ເຊິ່ງໃນມື້ນີ້ເນາະ ກໍມີນ້ອງໂນໂນ່ມານຳສາວນຸດນະ ມາສອງຄົນເນາະ, ເພາະວ່າພີ່ໂອດເພິ່ນບໍ່ໄດ້ມານຳເນາະທຸກຄົນ. ແຕ່ວ່າໂນໂນ່ນະຈະຕື່ນເຕັ້ນກວ່າສາວນຸດອີກເນາະ, ເພາະວ່າຢູ່ທາງໜ້າເວທີຕະຫຼອດເລີຍ, ເພາະວ່ານ້ອງຈະສະໜຸກ ນ້ອງຈະມັກແບບເຮຮາຄົນຫຼາຍເນາະທຸກຄົນ. ຕອນນີ້ກໍເລີ່ມ ທຸກຄົນເລີ່ມຈະຫຼິ້ນເກມກັນເນາະ, ເພາະວ່າແບ່ງເປັນສາມທີມແມ່ນບໍ່? ແຕ່ວ່າສາວນຸດອະຢູ່ທີມໜຶ່ງເນາະທຸກຄົນ, ກໍເລີຍໄດ້ເລີ່ມກ່ອນເລີຍ. ນີ້ບັນຍາກາດກໍຈະປະມານນີ້ເລີຍ, ທຸກຄົນກໍຈະຄຶກຄັກແດ່ເນາະ, ໂດຍແກ້ງຂອງສາວນຸດເນາະ ມີແກ້ງໄວລຸ້ນພ້ອມເນາະ ເພາະວ່ານ້ອງໂນໂນ່ກໍມາ ແລ້ວກໍເພື່ອນຮ່ວມງານຂອງສາວນຸດອີກຄົນໜຶ່ງເນາະ ເພິ່ນກໍເອົາລູກມາຄືກັນ ກໍເລີຍມີໝູ່ເນາະຈ້າ. ອັນນີ້ຄືການຕອບຄຳຖາມເນາະ ໂດຍເກມທີ່ເລືອກມາກໍສະໜຸກຂະໜາດ ເດັກມັກເນາະ. ບັນຍາກາດສະໜຸກສະໜານເນາະທຸກຄົນ ມີແຕ່ຮອຍຍິ້ມ. ຕອນນີ້ກໍມາເຖິງທີມທີສອງເນາະ ເປັນທີມແຕ່ງໜ້າເນາະພີ່ນ້ອງ ຄືສະໜຸກແຮງ. ໂອເຄ ຫຼັງຈາກທີ່ວ່າຫຼິ້ນເກມແລ້ວແລ້ວເນາະທຸກຄົນ ກໍມາຈັບສະຫຼາກຂອງຂວັນກັນທຸກຄົນ. ມາລຸ້ນເບິ່ງກັນເນາະວ່າໃຜຊິໄດ້ຫຍັງແດ່ທຸກຄົນ. ຄືຕື່ນເຕັ້ນແຮງ ເພາະວ່າແຕ່ລະຄົນເນາະທີ່ຊື້ຂອງຂວັນມາແລກຈັບກັນ ກໍຄືແບບບໍ່ຮູ້ເນາະ ບໍ່ໄດ້ບອກກັນວ່າ ສັນຊື້ອັນນີ້ມານາ ແບບນີ້ເນາະທຸກຄົນ. ກໍເລີຍໃຫ້ລຸ້ນກັນວ່າແຕ່ລະຄົນຫັ້ນນະ ຊິຊື້ຂອງຂວັນຫຍັງ ແລ້ວກະຈັບສະຫຼາກ ໃຜຊິໄດ້ຂອງໃຜຍັງບໍ່ຮູ້ເລີຍພີ່ນ້ອງ ມາລຸ້ນນຳກັນນະ. ແລະໃນຕອນນີ້ກໍຈັບສະຫຼາກຂອງຂວັນເສັດແລ້ວພີ່ນ້ອງ, ນ້ອງໂນໂນ່ເພິ່ນກໍມາຂໍເອງເດ້ນີ້ ມາຂໍເພງເນາະ ແລ້ວກໍມາຮ້ອງເພງດ້ວຍຕົວເອງເລີຍທຸກຄົນ ເພາະວ່ານ້ອງໂນໂນ່ນີ້ ຖ້າເຫັນໄມນີ້ຄືວາງບໍ່ໄດ້ເນາະ ຈະໄປຂໍຮ້ອງເພງກ່ອນ. ໂດຍສຳລັບຄລິບນີ້ເນາະ ສາວນຸດກໍຂໍຈົບຄລິບເອົາໄວ້ພຽງເທົ່ານີ້ກ່ອນເນາະຈ້າ. ສະບາຍດີ ແລະ ສະຫວັດດີປີໃໝ່ເນາະຈ້າ. ຂໍໃຫ້ທຸກທ່ານໂຊກດີ ຂໍໃຫ້ເປັນປີທີ່ມີຄວາມສຸກ ແລະ ເຮັງໆ ລວຍໆ ໄປນຳກັນເນາະ. ສະບາຍດີທຸກຄົນ ຝາກຕິດຕາມຊ່ອງສາວນຸດມະນີແດ່ເດີ. ບາຍບາຍ.